ສະບາຍດີພີ່ນ້ອງ, ຕອນນີ້ນ້ອງນັດກໍໄດ້ມານັດໝູ່ທຸກຄົນມາສວນຈະຕຸຈັກຂອງປະເທດໄທເນາະ. ອັນນີ້ກໍໝູ່ເຮົາເອງເນາະທຸກຄົນ ທີ່ເຮັດງານໃນປະເທດໄທເນາະ, ຊິມາຖາມຄວາມຮູ້ສຶກຊາວລາວວ່າເນາະ ມາທຳງານທີ່ປະເທດໄທໄດ້ອະໄລບ້າງເນາະພີ່ນ້ອງ. ໂອ້ຍ ຫຼາຍໆຢ່າງຈ້າ. ຢ່າງເຊັ່ນ ເຮືອນ ລົດ ເນາະພີ່ນ້ອງ. ອັນນີ້ຄືຄົນທີ່ປະສົບຜົນສຳເລັດເນາະ ທີ່ມາທຳງານໃນປະເທດໄທເນາະ. ຄົນຂະເໝນຊິແບນກະຢ່າ ແຕ່ຄົນລາວເຮົາບໍ່ແບນເນາະພີ່ນ້ອງ. ແຮ່ງດີໃຈດ້ວຍຊ້ຳທຸກຄົນທີ່ຄົນຂະເໝນກັບໄປເນາະ ເພາະວ່າແຮງງານລາວເຮົາກະຊິໄດ້ມີວຽກເຮັດງານທຳເນາະ. ກ່ອນອື່ນໝົດໃຫ້ນ້ອງສາວເພິ່ນແນະນຳໂຕກ່ອນເນາະພີ່ນ້ອງ. ສະບາຍດີເດີພີ່ນ້ອງ, ຊື່ລິນດາເດີ. ສະຖານະເປັນຈັ່ງໃດ ໂສດບໍ່? ໂສດ. ລະຫວ່າງໜຸ່ມໄທກັບໜຸ່ມລາວ ສາວເຈົ້າເລືອກໜຸ່ມປະເທດໃດ? ໜຸ່ມປະເທດໄທແນ່ນອນ. ເປັນຫຍັງຄືເລືອກໜຸ່ມປະເທດໄທ? ເພາະວ່າເນາະ ເພິ່ນເປັນຄົນແບບ ຂ້ອຍເບິ່ງແລ້ວແບບວ່າ ຄືເປັນຄົນທີ່ແບບໃຈດີ ອົບອຸ່ນ ແບບສາມາດປົກປ້ອງເຮົາໄດ້ຈັ່ງຊີ້ນະ ແບບເພິ່ນມີຄວາມຮັບຜິດຊອບ. ເນາະພີ່ນ້ອງ, ນີ້ຄືຈາກໃຈຂອງສາວລາວເລີຍເດີ. ຖາມວ່ານ້ອງລັດນີ້ເລືອກປະເທດໃດ ກໍບອກໄດ້ເລີຍວ່າເລືອກໜຸ່ມໄທຢູ່ແລ້ວ, ແຕ່ວ່າຕິດຢ່າງດຽວເນາະ ໜຸ່ມໄທຊິສົນໃຈເຮົາຢູ່ບໍ່ພີ່ນ້ອງ. ເຮົາກະຄົນແບບ ເຮົາກໍບໍ່ໄດ້ງາມເນາະ. ແມ່ນ. ຢາກຝາກໃຫ້ໜຸ່ມໄທພິຈາລະນາແດ່ເດີພີ່ນ້ອງ. ມື້ນີ້ກໍນ້ອງລັດຊິມາສຳພາດໝູ່ເນາະວ່າ ການເຮັດງານໃນປະເທດໄທນີ້ເປັນຈັ່ງໃດເນາະພີ່ນ້ອງ, ການໄປການມາການຢູ່ເນາະ, ເພາະວ່າລາວກະເຄີຍມີປະສົບການທຸກຄົນ ມາເຮັດງານໃນປະເທດໄທກໍຖືວ່າຫຼາຍປີເຕີບເນາະ, ກໍຖືວ່າປະສົບຜົນສຳເລັດຂັ້ນໜຶ່ງເນາະພີ່ນ້ອງ. ສະບາຍດີພີ່ນ້ອງ, ຕອນນີ້ຢູ່ກັບສາວລາວເນາະ. ມື້ນີ້ນ້ອງລັດໄດ້ນັດໝູ່ເນາະ ເປັນແຂກຮັບເຊີນເນາະພີ່ນ້ອງ. ກ່ອນອື່ນໝົດໃຫ້ເພິ່ນແນະນຳໂຕກ່ອນເນາະພີ່ນ້ອງ. ຊື່ຮຽງນາມຈັ່ງໃດເດພີ່ນ້ອງ? ສະບາຍດີເນາະພີ່ນ້ອງ, ຊື່ລິນດາເດີ. ລິນດານີ້ອາຍຸຈັກປີແລ້ວ? ໂອ້ຍ ຖາມອາຍຸ ເຂີນເດ 28 ປີເນາະ. ອໍ ມື້ນີ້ກໍໄດ້ຖືໂອກາດເນາະທຸກຄົນ, ນ້ອງລັດກໍຢຸດງານ ຊວນໝູ່ມານັ່ງທີ່ສວນຈະຕຸຈັກໃນປະເທດໄທເນາະ, ກໍໃນເມືອງຫັ້ນແຫຼະເນາະພີ່ນ້ອງ. ມາຖ້າດົນແລ້ວບໍ່? ຖ້າດົນແລ້ວ. ໂອ້ ແຕ່ວ່າແບບເບິ່ງແບບວ່າແດດ ແບບວ່າຄືຊິຮ້ອນເດ້ພີ່ນ້ອງ, ແຕ່ວ່າບັນຍາກາດ ແຕ່ວ່າກໍຄ້າຍໆບ້ານເຮົານີ້. ອາກາດດີເນາະ. ແບບ ອຸ້ຍ ກະຮອກ ຄັນບ້ານເຮົານີ້ບໍ່ໄດ້ຍ່າງເດີ ນົກໜູປູປີກຈັ່ງຊີ້ເດີ. ເນາະພີ່ນ້ອງ, ກໍຖືວ່າເນາະ ສັດຢູ່ໃນປະເທດໄທນີ້ກໍຖືວ່າໂຊກດີທຸກຄົນ ເພາະວ່າມີກົດໝາຍຄຸ້ມຄອງເນາະ. ແມ່ນ. ອັນນີ້ກໍຈະເປັນບັນຍາກາດທຸກຄົນ, ບັນຍາກາດທີ່ສວນຈະຕຸຈັກເນາະ, ມີນົກມີໜູຫັ້ນແຫຼະເນາະພີ່ນ້ອງ. ມື້ນີ້ກໍຢາກມາຖາມສາວລາວເນາະວ່າ ເຮັດງານໃນປະເທດໄທນີ້ ຖາມວ່າວຽກງານນີ້ດີບໍ່ ໂອເຄບໍ່? ດີ. ນາຍຈ້າງກໍດີເດ້. ອໍ ນາຍຈ້າງເພິ່ນດີ. ແມ່ນ. ຢາກຖາມສາວລິນດາວ່າເງິນເດືອນເນາະ ເຮັດງານໃນປະເທດໄທນີ້ ເຈົ້າໄດ້ເປັນລາຍວັນ ຫຼືວ່າລາຍເດືອນ? ຂ້ອຍໄດ້ເປັນລາຍວັນ. ວັນເທົ່າໃດ? 550. ບາງທີກໍໄດ້ຫຼາຍກວ່າຫັ້ນເດ້ ຖ້າເຮົາຂາຍໄດ້ນັ້ນນະ. ປ້າ ເຈົ້າຄືໄດ້ຫຼາຍກວ່າຂ້ອຍແທ້ລະ? ໂອ້ຍ ເຈົ້າກໍໄດ້ຫຼາຍຄືກັນຫັ້ນດາ. ຂ້ອຍໄດ້ມີແຕ່ວັນໜຶ່ງ 500 ໜຶ່ງ 500 ກໍຖືວ່າດີສຳລັບຂ້ອຍແລ້ວໃດ໋ ເພາະວ່າເຮັດງານຢູ່ບ້ານເຮົານີ້ກໍບໍ່ແມ່ນວ່າຊິດູຖູກບ້ານຕົວເອງດອກ, ມັນກະໄດ້ຢູ່ ມັນກະໄດ້ແຕ່ສ່ຳກິນຫັ້ນເນາະພີ່ນ້ອງ, ມັນກະບໍ່ມີເກັບ ແມ່ນ ເພາະວ່າຄ່າຄອງຊີບບ້ານເຮົາມັນກະສູງ. ແລະ ມີແຜນຢາກຊິໄປໃສນີ້? ຊິພາກັນໄປໃສຕໍ່ນີ້? ວ່າຊິໄປໄອຄອນສະຫຍາມ. ໄອຄອນສະຫຍາມເນາະ. ອັນນີ້ກະຢາກຖາມສາວລິນດາວ່າໂສດບໍ່? ສະຖານະນີ້ໂສດບໍ່? ໂສດເນາະພີ່ນ້ອງ. ໂສດເນາະ. ຖ້າວ່າສະເປັກເນາະ ມັກນີ້ ມັກໜຸ່ມປະເທດໃດ? ຜູ້ບ່າວໄທ. ອໍ ເປັນຫຍັງຄືມັກຜູ້ບ່າວໄທ? ອຸ້ຍ ຫຼໍ່. ຫຼໍ່. ໃຈດີ. ນິໄສດີ. ແມ່ນ. ອຸ້ຍ ເວົ້າໄດ້ບໍ່ນີ້? ໄດ້ ໄດ້ ໄດ້. ເປັນຫຍັງເນາະ ສາວລາວຄືປະທັບໃຈໃນໜຸ່ມໄທເນາະ? ຖາມສາວລາວຄົນໃດກໍແບບວ່າມັກເນາະ ມັກຮັກໃນໜຸ່ມໄທເນາະພີ່ນ້ອງ. ຢາກຖາມສາວລິນດາວ່າເປັນຫຍັງຄືມັກໜຸ່ມໄທ? ມັນແບບວ່າຫຼໍ່ຫັ້ນນະ ແບບ ແລ້ວກໍນິໄສດີ ແບບໃຫ້ກຽດຈັ່ງຊີ້ຫັ້ນນະ ຂ້ອຍກໍເລີຍແບບຫຼົງມັກ. ເນາະ ເພິ່ນແບບວ່ານິໄສດີເນາະ ແບບເອົາອົກເອົາໃຈເນາະພີ່ນ້ອງ. ແມ່ນ. ມື້ນີ້ກໍບັນຍາກາດດີໆ ທຸກຄົນ ຄົນມາຫຼາຍແຮງອີ່ຫຼີເນາະ ເພາະວ່າເຂົາມາອັນນັ້ນເນາະ ມາຍ່າງຫຼິ້ນເນາະພີ່ນ້ອງ. ປ້າ ທຸກຄົນ ນ້ອງລັນນັ່ງເບິ່ງນີ້ກໍແບບກະຮອກນີ້ໂດດໄປໂດດມາເນາະ ຄືແບບບໍ່ຢ້ານຄົນເລີຍເນາະພີ່ນ້ອງ. ມັນບໍ່ຢ້ານ ແບບມັນດຶງກັບຄົນຫັ້ນນະ ແບບເຂົາລ້ຽງຈັ່ງຊີ້ນະ ແບບມັນຄຸ້ນເຄີຍເນາະ ຄຸ້ນເຄີຍ ຄຸ້ນເຄີຍກັບແບບ ຄຸ້ນເຄີຍກັບມະນຸດວ່າຊີ້ຊະພີ່ນ້ອງ. ຄົນມາຍ່າງນີ້ກໍຫຼາຍໆ ທຸກຄົນ ນີ້ສະອອນເນາະ. ອັນນີ້ກໍສາວລາວໂສດເດີພີ່ນ້ອງ ຝາກເນາະ ຝາກໃນອ້ອມອົກອ້ອມໃຈຂອງໜຸ່ມໄທເນາະ ໃຜທີ່ແບບຫຼົງມັກສາວລາວວ່າຊີ້ຊະພີ່ນ້ອງ. ເຖິງວ່າໜ້າຕາອາດຊິບໍ່ດີ ຖານະອາດຊິບໍ່ດີ ແຕ່ກໍຈິງໃຈຫັ້ນນະ ສາວລາວນີ້ຈິງໃຈເນາະ ບາງຄົນກໍຈິງຈັງແລ້ວກໍຈິງໃຈເນາະ. ຝາກໜຸ່ມໄທພິຈາລະນາເນາະພີ່ນ້ອງ. ແລະຢາກຖາມການງານດຽວນີ້ນີ້ ການງານນີ້ມັນເປັນແນວໃດ? ມັນກະໂອເຄຢູ່ຕິ ເຮັດວຽກເຮັດງານນີ້? ໂອເຄສຸດໆເລີຍ. ນາຍຈ້າງເພິ່ນເປັນຄົນແບບໃດ? ນິໄສດີບໍ່? ອັດທະຍາໄສດີບໍ່? ນາຍຈ້າງຫວາ? ໃຈດີ. ໜ້າຮັກ ແບບເປັນກັນເອງຫັ້ນນະ ແບບບໍ່ຖືໂຕເລີຍ. ແມ່ນ ອັນນີ້ກະ ຂ້ອຍກະເຈີຄືກັນເດ້ ແບບວ່ານາຍຈ້າງຫັ້ນນະ ແບບເຮົາເຮັດວຽກເຮັດງານນີ້ ໂອ້ ເພິ່ນແບບຍ້ອງເຮົາໄດ໋ ແບບວ່າເຮົາເຕັມທີ່ເນາະ ເຕັມທີ່ກັບວຽກກັບງານເນາະພີ່ນ້ອງ. ແບບເວລາເຮົາເຮັດງານ ເຮົາກໍເຕັມທີ່ກັບງານ ຈັ່ງຊີ້ຫັ້ນນະ ເພາະວ່າເຮົາເຕັມທີ່ກັບວຽກກັບງານເຮົາ ເພາະວ່າຄົນໄທຫຼັກໆເລີຍກໍຄືມັກຄົນງານແບບວ່າເອົາໃຈໃສ່ເນາະ ເຮັດໜ້າທີ່ຕົວເອງໃຫ້ເຕັມທີ່ເນາະພີ່ນ້ອງ ບໍ່ຖິ້ມປະລະເລີຍ. ຖ້າຫາກວ່າເນາະ ຊິແບບມີເຫດການຫຍັງສຸກເສີນ ແບບວ່າຢຸດກໍຕ້ອງບອກເພິ່ນລ່ວງໜ້າ ຖ້າຢຸດກະທັນຫັນນີ້ກໍບໍ່ໄດ້ ເພາະວ່າເພິ່ນກໍຕັ້ງໂຕບໍ່ທັນເນາະພີ່ນ້ອງ. ແລະຫຼັກໆຄົນໄທນີ້ໃຈດີເນາະ ອັນນີ້ໃຈດີ ໃຈດີ. ຖ້າເຮົານີ້ບໍ່ທ່ວງບໍ່ທັນອີ່ຫຍັງນີ້ ເພິ່ນຊິແບບຊ່ອຍເຫຼືອເນາະ ບໍ່ວ່າຈະເປັນທາງເງິນຊີ້ນະພີ່ນ້ອງ. ອັນນີ້ກະສາວລິນດາກະຢາກເຂີນໆອາຍໆແດ່ເດີພີ່ນ້ອງ ຝາກທຸກຄົນເນາະ. ອອກກ້ອງຄັ້ງແລກເນາະ ແມ່ນ ກໍເລີຍແບບເຮັດໂຕບໍ່ຖືກໜ້ອຍໜຶ່ງ. ອັນນີ້ອອກກ້ອງຄັ້ງແລກກັບນ້ອງລັດເລີຍເດີທຸກຄົນເນາະ. ອັນນີ້ກະຕອນນີ້ກະປະມານ 4 ໂມງເນາະ 4 ໂມງແລງກວ່າໆ. ຢາກຖາມສາວລິນດາວ່າຢາກກັບປະເທດລາວບໍ່ຕອນນີ້? ບໍ່ ບໍ່ຢາກກັບ. ເປັນຫຍັງຄືບໍ່ຢາກກັບ? ຢູ່ນີ້ມັນກະສະບາຍຢູ່ແລ້ວຫັ້ນນະ ແບບ ສະດວກສະບາຍບໍ່? ແມ່ນ. ການໄປການມາເນາະ ສະດວກສະບາຍເນາະ ກິນຢູ່ກະງ່າຍໆ ສະບາຍຄືບ້ານເຮົາເນາະ. ແມ່ນ ກະຄ້າຍໆບ້ານເຮົານັ້ນແຫຼະ ມັນກະບໍ່ໄດ້ມີຫຍັງແຕກຕ່າງກັບບ້ານເຮົາ. ເນາະ ແຄ່ແບບວ່າ ແບບງານການ ແບບການເງິນການຫຍັງມັນກະດີກວ່າຈັ່ງຊີ້ນະ. ເນາະ ຖ້າມີແຟນເປັນຄົນໄທກໍແຮ່ງຊິດີເນາະ ຊິໄດ້ຢູ່ປະເທດໄທດົນໆເນາະ ພີ່ນ້ອງເນາະ. ນີ້ແຫຼະທຸກຄົນເນາະ ມື້ນີ້ກໍບັນຍາກາດດີໆທຸກຄົນ ເພາະວ່ານ້ອງລັດກໍບໍ່ໄດ້ອອກມາແບບນີ້ດົນແຫຼະ ກໍຖືວ່າຊວນເພິ່ນອອກມາເນາະ ຊວນເພິ່ນອອກມາ ເພິ່ນກໍມາຖ້າກໍດົນເຕີບແລ້ວເນາະທຸກຄົນ. ນີ້ແຫຼະສາວລາວເຮັດງານຢູ່ໄທ ຄົນຂະເໝນນີ້ເນາະ ເພິ່ນຖິ້ມໂອກາດເນາະ ຖິ້ມໂອກາດດີໆແບບນີ້ເນາະ. ກະບໍ່ແປກໃຈເລີຍວ່າເປັນຫຍັງຄົນລາວຄືມາເຮັດງານໃນປະເທດໄທຫຼາຍເນາະ ກະຍ້ອນວ່າເພິ່ນນີ້ໃຈດີ. ຄົນໄທນີ້ໃຫ້ໂອກາດຄົນລາວນີ້ຫຼາຍເດ້ເນາະ. ແມ່ນ ແມ່ນ. ໃຫ້ໂອກາດເນາະ ບໍ່ວ່າຈະເປັນການງານ ການສຶກສາຕ່າງໆເນາະ. ອັນນີ້ກະຢາກຖາມສາວລິນດາວ່າ ເຫັນຄົນຂະເໝນເຂົາເມືອບ້ານ ເຈົ້າຄິດຈັ່ງໃດ? ດີໃຈບໍ່? ດີໃຈ. ດີໃຈພີ່ນ້ອງ ຄົນລາວຊິໄດ້ມາເຮັດງານແທນຄົນຂະເໝນເນາະ. ບອກໄດ້ເລີຍວ່າຄົນໄທນີ້ເຂົາເຈົ້າແບບ ໄມ່ງໍຄົນຂະເໝນ ເພາະວ່າເນາະ ຄົນລາວ ຫຼືວ່າຫຼາຍໆປະເທດເນາະ ເຂົາກໍຕ້ອງການມາເຮັດງານໃນປະເທດໄທ. ຂະໜາດປະເທດແບບ ໂອ້ ປະເທດໃຫຍ່ໆ ສິງກະປອກ ສິງກະໂປເນາະ ອິນໂດເນເຊຍ ເຂົາຍັງມາສຶກສາໃນປະເທດໄທ ມາເຮັດງານໃນໄທເນາະ. ອັນນີ້ກໍບໍ່ແປກໃຈເລີຍວ່າເປັນຫຍັງຄົນລາວ ຫຼືວ່າຫຼາຍໆປະເທດມັກຮັກໃນປະເທດໄທ. ຫຼັກໆເລີຍກໍຄືເພິ່ນໃຈດີຫັ້ນແຫຼະເນາະພີ່ນ້ອງ. ເຈົ້າມາເຮັດງານໃນປະເທດໄທນີ້ດົນແລ້ວບໍ່ສາວ? ດົນແລ້ວ. ອໍ ຈັກປີແລ້ວ? 11 ປີແລ້ວ. ປ້າ 11 ປີແລ້ວ ຄືຊິເງິນຫຼາຍເນາະ. ໄດ້ຫຍັງແດ່ຈາກປະເທດໄທ? ໂອ້ ກໍໄດ້ຫຼາຍຢ່າງຢູ່ ເຊັ່ນແບບເປັນລົດເປັນເຮືອນຈັ່ງຊີ້ນະ ແບບມີເປັນຂອງຕົວເອງຫັ້ນນະ. ນີ້ບໍ່ໄດ້ເວົ້າແບບ ບໍ່ໄດ້ເວົ້າແບບ ບໍ່ໄດ້ໂອ້ອວດເນາະ ແມ່ນ ບໍ່ໄດ້ໂອ້ອວດ ແຄ່ແບບເຮົາຢາກສະແດງຄວາມຮູ້ສຶກວ່າເຮົາມາເຮັດງານໃນປະເທດໄທນີ້ ເຮົາໄດ້ຫຍັງແດ່ເນາະ. ອັນນີ້ສາວລິນດາກໍຄົນໜຶ່ງເນາະພີ່ນ້ອງ ທີ່ມາເຮັດງານໃນປະເທດໄທດົນ ດົນ ແຕ່ກໍໄດ້ຮຽນຮູ້ປະສົບການເນາະ ແມ່ນ ໄດ້ຮຽນຮູ້ປະສົບການ ແລ້ວກະໄດ້ຊັບສິນຫັ້ນແຫຼະເນາະພີ່ນ້ອງ. ຢ່າງເຊັ່ນ ສາວລິນດານີ້ເພິ່ນສ້າງເຮືອນແລ້ວໄດ໋ທຸກຄົນ ສ້າງເຮືອນຢູ່ບ້ານນີ້ແລ້ວໜຶ່ງຫຼັງໃຫ້ແມ່ເນາະ ມີລົດອີກ ຊື້ລົດໃຫ້ອີ່ແມ່ອີກເນາະພີ່ນ້ອງ. ກໍຖືວ່າເປັນສາວລາວທີ່ປະສົບຜົນສຳເລັດເນາະ ມາເຮັດງານໃນປະເທດໄທ. ຖາມວ່າຕອນນີ້ໃຫ້ກັບປະເທດລາວນີ້ ເຈົ້າຢາກກັບບໍ່? ບໍ່. ເປັນຫຍັງຄືບໍ່ຢາກກັບ? ແບບກຳລັງອັນນັ້ນຢູ່ນະ ແບບມີແນວຊິເຮັດ ກໍເລີຍແບບຫາເງິນກ່ອນຈັ່ງຊີ້. ພີ່ນ້ອງ ແທ້ໆກໍຢາກກັບຢູ່ ແຕ່ກໍຍັງບໍ່ຮອດເວລາທີ່ຈະກັບຈັ່ງຊີ້ນະ. ອໍ ເຮົາຍັງມີຫຼາຍໆຢ່າງທີ່ຕ້ອງເຮັດເນາະ ເພາະວ່າເຮົາມີເງິນ ມີເຮືອນ ມີເຮືອນ ມີລົດ ເຮົາກໍຕ້ອງການເງິນທຶນ ແມ່ນ ເພື່ອໄປສ້າງສາຢູ່ບ້ານເຮົາເນາະ ພີ່ນ້ອງເນາະ. ອັນນີ້ກໍນ້ອງລັດກໍພາພີ່ໆ FC ເນາະ ມາຖາມຄວາມຮູ້ສຶກສາວລາວທີ່ເຮັດງານໃນປະເທດໄທເນາະທຸກຄົນເນາະ. ກໍຖືວ່າສາວລາວປະສົບຜົນສຳເລັດຫັ້ນແຫຼະເນາະພີ່ນ້ອງ ເຖິງຂັ້ນໜຶ່ງເນາະ. ສຳລັບຄລິບນີ້ເນາະ ກໍຝາກຂອບຄຸນຂອບໃຈປະເທດໄທເນາະ ຄົນໄທທີ່ແບບວ່າໃຫ້ໜ້າທີ່ການງານເຮົາໄດ້ເຮັດໄດ້ທຳ ແບບເຮົາກໍມີຊີວິດທີ່ດີຂຶ້ນກວ່າເກົ່າເນາະ ຈາກທີ່ແບບວ່າເຮົາບໍ່ມີຫຍັງ ເຮົາກໍມີຈັ່ງຊີ້.